ເອີຍ ບິນລະ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ ຜູ້ທີ່ຕິດຕາມເຮົາ ຊ່ອງບ້ານນາພູເຂົາຄວາຍ ໃຊ້ຊີວິດໃນຣັດເຊຍ ກັບຄົນລາວເຮົາຫຼາຍໆຄົນທີ່ມາໃຊ້ຊີວິດຮ່ວມກັນຢູ່ນີ້. ມື້ນີ້ກໍເປັນວັນເສົາພີ່ນ້ອງ ເປັນມື້ວັນພັກຜ່ອນວຽກງານ ພວກເຮົາກໍມາຊວນກັນມາຕີບານ ເພື່ອຜ່ອນຄາຍຈິດໃຈ ເພາະວ່າກິລາມັນກໍຄືຢາ ຢາດີ. ໂອ້ ຢູ່ເດີ່ນເກົ່າພີ່ນ້ອງ ຫາດຊາຍ ເປັນເດີ່ນຫາດຊາຍ ຫາກບໍ່ມີໃຜຕີເປັນດອກ ຫາກຕ້ອງຊວນກັນມາ ເພື່ອສ້າງສັນຈິດໃຈ. ອັນນັ້ນກໍຊິເປັນໂຄດເນາະ ສູບຢາກໍມີບ້ານນີ້. ຕີເອົານ້ຳພີ່ນ້ອງ ຕີເອົານ້ຳກັນ ຕີເອົານ້ຳເປັບຊີ ເອົາ. ໂອ້ ງາມເດ້ນະ ຊີວິດໃນຕ່າງແດນ ງາມ ງາມ ຕົກໃສ່ເສັ້ນພໍດີເລີຍ. ສອງ ສີ່ ຫົກ ເອົາ ພິມລະຫົກ ກຳມະການກໍມີຄັກແນ່ເນາະ. ເອົາ ຖ່າຍໃຫ້ເບິ່ງ ໃຫ້ນ້ອງທາງບ້ານເຮົາໄດ້ເຫັນ ວ່າຄົນລາວຢູ່ພີ້ກໍມື້ວັນພັກຜ່ອນກໍໄດ້ມີການມ່ວນຊື່ນ ຫຼິ້ນກິລາ ເບີກບານ. ເທົ່າໃດແລ້ວກຳມະການ? ຄະແນນເທົ່າໃດແລ້ວ? 0-2 20-2. ໂອ້ຍ ໝົດລະ ທາງນີ້ເສຍແລ້ວ. ຄ່ອຍເດີ ອ້ອມມືເດີ ທາງນີ້ເດີ. ເອົາ ຄົນລາວຢູ່ພີ້ເດີພີ່ນ້ອງເອີຍ ມີແຕ່ຄົນລາວເຮົາເດີ ອັນນີ້ນະ ແລ້ວວຽກແລ້ວງານກໍພໍດີຕອນແດດປ່ຽງໆ. ຫຼາຍແຂວງເດ້ພີ່ນ້ອງ ມາຢູ່ນຳກັນຫຼາຍ ຕ່າງເມືອງຕ່າງແຂວງ. ໂອ້ ຕາຍ ຕົກແລ້ວ. ເອົາ ຫຼິ້ນດີໆເດີ ຖ່າຍທອດສົດໄປລາວເຮົາເດີນີ້ເດີ ທາງບ້ານເຮົາໄດ້ເຫັນເດີນີ້ເດີ. ໂອ້ ບາງຄົນກໍຢູ່ສະຫວັນ ບາງຄົນກໍຢູ່ຊຳເໜືອກໍມີ. ເບີ 14 ນີ້ກໍແມ່ນຄົນຊຳເໜືອພີ່ນ້ອງ ທາງຊຳເໜືອ ຄົນສະຫວັນ. ອັນນີ້ຄົນວັງວຽງນີ້ນະ ໂຕທັອບ. ໂອ້ຍ ເສີບກໍບໍ່ຂ້າມເນາະ. ອັນນີ້ລະແມ່ນຄົນອຸດົມໄຊ ອັນນີ້ເປັນຂາເສີບ. ອັນນັ້ນນະຄົນວຽງຈັນ ເສີບເບື້ອງນັ້ນນະ. ໂອ້ ເທົ່າໃດແລ້ວກຳມະການ? ຄະແນນເທົ່າໃດແລ້ວ? 4-2 4-2 4-2 ຖືວ່າກິນເຊັກໜຶ່ງແລ້ວເນາະນີ້ເນາະ ທາງນີ້ເນາະ. 5-2 ໂອ້ຍ ໃຫ້ເປັນດອກພີ່ນ້ອງເອີຍ ມາຫຍຸ້ມມາຍະນຳກັນ. ເອົາດີໆເດີ ເອົາດີໆເດີ ເພື່ອໄດ້ໄປທີມຊາດໄດ້ນີ້ນະ. ນີ້ ໂອ້ ຂ້າມເດ້ ໂອ້ ເອົາດີໆ ເອົາດີໆ ເທື່ອມີ FC ເພິ່ນສະໜັບສະໜູນນີ້ນະ ເພື່ອມີ FC ເພິ່ນສະໜັບສະໜູນນະ ເປັບຊີນີ້. ອັນນີ້ສະຫວັນຄາຕີ. ໂອ້ ມາແຕ່ສະຫວັນ. 72. ຢ່າຮ້າຍກັນເດີ ຢ່າຮ້າຍກັນເດີ. ເສຍກໍກິນນຳກັນຫັ້ນແຫຼະ. ອອກອີກແລ້ວ. ໂອ້ຍ ອອກ ຈັບແຕ່ກ້ອງເນາະ ບໍ່ຈັບ. ຍາມເຮັດວຽກກໍເຮັດເນາະ ຍາມຫຼິ້ນກິລາເປັນມື້ພັກຜ່ອນກັນ ເປັນຈັ່ງຊີ້ເນາະ ພີ່ນ້ອງເອີຍ. ຄົນລາວຢູ່ຣັດເຊຍກໍໃຊ້ຊີວິດແບບຄືບ້ານເຮົາ. ກໍຍັງໂຊກດີມີກິລາໃຫ້ຫຼິ້ນເນາະ ພີ່ນ້ອງເນາະ. ຫາໂອກາດມາຫຼິ້ນກິລາເພື່ອຜ່ອນຄາຍ ເພື່ອບໍ່ຄິດຮອດບ້ານ ພີ່ນ້ອງເອີຍ. ຈາກມາບ້ານຫຼາຍຟ້າຫຼາຍປີໄດ໋ ໃຜກໍບາງຄົນກໍ 4-5 ປີຍັງບໍ່ໄດ້ເມືອບ້ານ. ບາງຄົນກໍໄດ້ເມືອ ບາງຄົນກໍບໍ່ໄດ້ເມືອ ບາງຄົນກໍຈົນ 5-6 ປີ ຖືວ່າແລ້ວສັນຍາຢູ່ລາວເຮົາແລ້ວຈັ່ງໄດ້ເມືອ. ບາງຄົນກໍມາຢູ່ປີໜຶ່ງສອງປີກໍໄດ້ເມືອ ເມືອຢາມບ້ານແລ້ວກໍກັບມາເພື່ອເຮັດໜ້າທີ່ຕໍ່ ຮ່ຳຮຽນສຶກສາ. ແລ້ວກໍເປັນບາງມື້ບາງວັນ ວັນເສົາວັນອາທິດ ຜູ້ໃດທີ່ມີໂອກາດແລ້ວກໍໄປເຮັດວຽກ ພີ່ນ້ອງເອີຍ. ຜູ້ໃດຊອກວຽກໄດ້ແລ້ວກໍໄດ້ໄປເຮັດວຽກ ພໍມີເງິນໃຊ້ຈ່າຍ. ຄັນເຮົາບໍ່ໄປເຮັດວຽກກໍບໍ່ມີເງິນເດ້ ພີ່ນ້ອງເອີຍ. ເພາະວ່າເຮົາມາຢູ່ພີ້ ອາຫານການກິນກໍບໍ່ຄືບ້ານເຮົາເນາະ ພີ່ນ້ອງເອີຍ. ອາຫານການກິນບ້ານເພິ່ນກໍຕ່າງກັນ. ຄົນລາວເຮົາກໍບໍ່ສາມາດກິນໄດ້ເນາະ ມັນຈະເປັນເຂົ້າ ບາງເທື່ອເພິ່ນກໍກິນເປັນແບບມັນຝຣັ່ງ ຫຼືວ່າເປັນເຂົ້າຈີ່ຊີ້ ພີ່ນ້ອງເອີຍ. ເຮົາກໍບໍ່ສາມາດກິນອີ່ມໄດ້ ເຮົາກໍບາງເທື່ອກໍໄດ້ໃຊ້ເງິນທາງບ້ານເພື່ອຊື້ອາຫານການກິນ. ບໍ່ນັ້ນກໍ ຄັນຜູ້ໃດບໍ່ນັ້ນກໍດຸໝັ່ນກໍໄປຊອກເຮັດວຽກ. ເຮົາໄປເຮັດວຽກເຮົາກໍໄດ້ມື້ໜຶ່ງ 5-6 ແສນໄດ໋ ພີ່ນ້ອງ. ແຮງງານຂັ້ນຕ່ຳຢູ່ພີ້ນະ ຖ້າຖືກເປັນເງິນກີບບ້ານເຮົາ ບໍ່ຫຼຸດອັນ 6-7 ແສນ ຈະຖືກມື້ໜຶ່ງ 3,000 ຮູເບິນ 3,000 ຮູເບິນ. ດຽວນີ້ກໍຈະຢູ່ 8 ແສນແລ້ວເດ້ ພີ່ນ້ອງເອີຍ ເພາະວ່າເງິນຮູເບິນກໍແຂງຄ່າແລ້ວຊ່ວງນີ້ນະ. ເສດຖະກິດບ້ານເພິ່ນກໍໂອເຄໄດ໋ ຣັດເຊຍ ພີ່ນ້ອງເອີຍ. ອາຫານການກິນເຮົາບໍ່ແພງ ແຕ່ເງິນເດືອນເພິ່ນກໍໃຫ້ສູງເດ້ ສຳລັບຄົນທີ່ໄປເຮັດວຽກ ມີໂອກາດໄດ້ໄປເຮັດວຽກ ເຮັດມື້ໃດເຮົາກໍໄດ້ມື້ນັ້ນ ບໍ່ແມ່ນເຮັດເປັນເດືອນເນາະ. ເຮົາໄປມື້ໃດເພິ່ນກໍເອົາໃຫ້ມື້ນັ້ນ ຕາມທີ່ເຮົາຊອກວຽກໄດ້. ເພາະວ່າວຽກຢູ່ພີ້ກໍບໍ່ຄ່ອຍຈະມີເນາະ ພີ່ນ້ອງເນາະ ເພາະວ່າດົນໆຈະມີ ຕາມແຕ່ໃຜຊອກວຽກໄດ້ ຄົນຜູ້ໃດດຸໝັ່ນຊອກຫາກໍໄດ້. ນີ້ ເອົາ ມາເບິ່ງບານຕໍ່ ພີ່ນ້ອງ. ເອົາ ເຮົາກໍເວົ້າໃຫ້ພີ່ນ້ອງຟັງໃນການໃຊ້ຊີວິດຢູ່ພີ້ ຄົນລາວເຮົາຢູ່ຣັດເຊຍ. ຫຼືວ່າດົນໆໄດ້ຫຼິ້ນກິລາ ບາງເທື່ອກໍອາດຈະເປັນເດືອນໜຶ່ງມີເທື່ອໜຶ່ງສອງເທື່ອ ບາງເທື່ອກໍອາດຈະບໍ່ມີເນາະ ເພາະວ່າຖ້າເປັນລະດູໜາວເຂົາບໍ່ສາມາດມາຫຼິ້ນກິລາໄດ້. ອັນນີ້ກໍເປັນລະດູຮ້ອນແລ້ວໃນຣັດເຊຍຊ່ວງນີ້ ກໍຟ້າອາກາດກໍດີ ຮ້ອນ ວ່າໄປມາສະດວກ. ແລ້ວກໍໃນຊ່ວງນີ້ກໍແມ່ນພືດຜັກ ບ້ານເພິ່ນກໍແມ່ນມີຜັກປ່າຜັກຫຍັງຫຼາຍແນວ ພີ່ນ້ອງ. ຖ້າຄົນລາວເຮົາຜູ້ໃດກິນຜັກກິນຫຍັງຢູ່ຕາມຊົນນະບົດ ຜູ້ທີ່ມາທາງຊົນນະບົດເພິ່ນກໍຈະກິນຜັກກິນຫຍັງ. ຄືເຮົານີ້ ເຮົາກໍຢູ່ບ້ານໄຮ່ບ້ານນາ ເຮົາກໍເກັບຜັກກິນຕະຫຼອດເດ້ ພີ່ນ້ອງ. ໝູ່ຄູ່ບາງຄົນເພິ່ນບໍ່ເຄີຍກິນ ເພິ່ນກໍບໍ່ກ້າກິນ. ບາງຄົນເພິ່ນເຫັນໝູ່ກິນແລ້ວຈັ່ງກິນ. ຄັນຜູ້ໃດກິນຜັກໄດ້ແລ້ວກໍເກັບຜັກກິນໃນຊ່ວງນີ້ ກໍຖືວ່າຫຼຸດຄ່າໃຊ້ຈ່າຍທາງບ້ານ ແລ້ວກໍຫຼຸດຄ່າໃຊ້ຈ່າຍຂອງຕົນເອງໄປ. ເອົາເບິ່ງບານຕໍ່ 16 ຕໍ່ 12 ຄະແນນຕອນນີ້ພີ່ນ້ອງ. ເອົາ ເອົາ ໂອ້ ກິລາກໍເມື່ອຍລະ ຫຼາຍຄົນກໍເມື່ອຍແລ້ວເນາະ ເພຍລະ. ນີ້ ເອົາ ຄຶກຄື້ນ ຄຶກຄື້ນ ເອົາ ເອົາ ຍຶບ ເມື່ອຍແລ້ວເນາະ ໃຫ້ກໍໄດ້ ເອົາ ອ່ອນເພຍເປຍລອຍແລ້ວ. ເອົາ ພີ່ນ້ອງເດີ ຄລິບກໍຊິເອົາສຸດສ່ຳນີ້ເດີພີ່ນ້ອງເອີຍ ເພື່ອໄວ້ພົບກັນໃໝ່ຄລິບຕໍ່ໄປ. ມື້ນີ້ສຳລັບຄລິບທີ່ເຮົາມາຖ່າຍການຫຼິ້ນກິລາຂອງຄົນລາວເຮົາ ມື້ໃນມື້ພັກຜ່ອນ ໃຫ້ພີ່ນ້ອງທາງບ້ານໄດ້ເບິ່ງວ່າຈຸເຮົາມາໃຊ້ຊີວິດຢູ່ພີ້ມັນເປັນຈັ່ງໃດເນາະພີ່ນ້ອງເນາະ. ກໍຄືໃຫ້ເຮົາໄດ້ເວົ້າໄປນັ້ນລະ. ເອົາ ບາຍບາຍ ພົບກັນໃໝ່ຄລິບຕໍ່ໄປເດີ. ສຳລັບຄລິບນີ້ ເພາະວ່າເຮົາກໍຕີບານຫຼິ້ນຊື່ໆ ຕີເອົານ້ຳເປັບຊີ ໃຜເສຍກໍໄດ້ຊື້ນ້ຳ ຜູ້ໃດໄດ້ກໍກິນນ້ຳ. ເອົາ ບາຍບາຍ ເຈີກັນຄລິບຕໍ່ໄປ. ຂອບອົກຂອບໃຈທຸກຄົນທີ່ມາຮັບຊົມເດີ. ສຳຄັນລະແມ່ນພີ່ນ້ອງທາງຝັ່ງໄທເນາະ ເພິ່ນໃຫ້ກຳລັງໃຈເຮົາມາຕະຫຼອດ. ຂອບໃຈຫຼາຍໆ ພີ່ນ້ອງເອີຍ.